ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ວັນທີ 1 ເດືອນມິຖຸນາ ແລະ ວັນສິ່ງແວດລ້ອມໂລກຄົບຮອບ 53 ປີ ທັງເປັນວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ໃນວັນທີ 5 ເດືອນມິຖຸນາ ປີ 2026 ພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ ໄດ້ຈັດພິທີສະເຫຼີມສະຫຼອງຂຶ້ນຢ່າງເປັນທາງການ ຢູ່ທີ່ໂຮງຮຽນ ມສ ເທດສະບານແຂວງຫຼວງນ້ຳທາ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຫຼວງນ້ຳທາ ໃຫ້ກຽດເປັນປະທານ ແລະ ກ່າວເປີດພິທີໂດຍທ່ານ ຄຳຟອງ ອິນມະນີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ມີບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າຫ້ອງ, ຫົວໜ້າພະແນກການ, ອົງການຈັດຕັ້ງມະຫາຊົນ, ພະນັກງານ, ລັດຖະກອນ, ຄູອາຈານ, ນັກຮຽນເຂົ້າຮ່ວມຢ່າງພ້ອມພຽງ. ການຈັດພິທີດັ່ງກ່າວໄດ້ຈັດຂຶ້ນພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈ ຊ່ວຍກັນປູກໄມ້ໃຫ້ໄດ້ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ ແລະ ເຖິງເວລາແລ້ວ ພວກເຮົາຈະຕ້ອງໄດ້ເອົາໃຈໃສ່ຕໍ່ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ ເພື່ອຜັນຂະຫຍາຍກົດໝາຍວ່າດ້ວຍປ່າໄມ້ ແລະ ສ້າງຈິດສຳນຶກໃນການປົກປັກຮັກສາສິ່ງແວດລ້ອມ. ໃນພິທີ, ທ່ານ ພິມແກ້ວ ທຳລະສິນ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ ກໍໄດ້ຂຶ້ນລາຍງານຜົນການຈັດຕັ້ງປະຕິບັດໃນປີ 2025 ຜ່ານມາ, ເຊິ່ງແຂວງຫຼວງນ້ຳທາສາມາດປູກ ແລະ ຟື້ນຟູປ່າໄມ້ໄດ້ 1,126 ເຮັກຕາ, ສ່ວນແຜນການປີ 2026 ແມ່ນສູ້ຊົນປູກໄມ້ໃຫ້ໄດ້ 500 ເຮັກຕາ ແລະ ວາງແຜນໄລຍະຍາວແຕ່ປີ 2026 ຫາປີ 2030 ຈະປູກ ແລະ ຟື້ນຟູປ່າໄມ້ສາມປະເພດໃຫ້ໄດ້ 6,650 ເຮັກຕາ ເພື່ອບັນລຸເປົ້າໝາຍເນື້ອທີ່ປົກຫຸ້ມປ່າໄມ້ 70 ສ່ວນຮ້ອຍໃນປີ 2030. ເຊິ່ງໃນຕອນທ້າຍພິທີ, ບັນດາທ່ານການນຳ ພ້ອມດ້ວຍຜູ້ເຂົ້າຮ່ວມທັງໝົດ ກໍໄດ້ຮ່ວມກັນປູກຕົ້ນໄມ້ຕົວຈິງ, ເຊິ່ງປະກອບມີໄມ້ໃຫ້ໝາກ ແລະ ໄມ້ປະດັບແປດຊະນິດ ຈຳນວນ 50 ຕົ້ນ ຢູ່ພາຍໃນບໍລິເວນໂຮງຮຽນ ມສ ເທດສະບານແຂວງຫຼວງນ້ຳທາ ເພື່ອສ້າງໃຫ້ອາກາດສົດໃສສົດຊື່ນ ແລະ ສ້າງແຫຼ່ງອາຫານອັນຍືນຍົງໄວ້ໃຫ້ກັບລູກຫຼານໃນອະນາຄົດ. ໃນຕອນເຊົ້າຂອງວັນດຽວກັນ ຢູ່ທີ່ຫໍວັດທະນະທຳມິດຕະພາບແຂວງຫຼວງນ້ຳທາ ກໍໄດ້ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຂຶ້ນຢ່າງເປັນທາງການເຊັ່ນດຽວກັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຫຼວງນ້ຳທາ, ມີທ່ານຮອງເລຂາພັກແຂວງ, ກຳມະການປະຈຳພັກແຂວງ, ທ່ານນາງ ເກສອນ ແສງຍາວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ຫົວໜ້າຫ້ອງ, ຫົວໜ້າພະແນກການ, ຜູ້ຕາງໜ້າຈາກພາກສ່ວນຕ່າງໆ, ຄູອາຈານ, ຜູ້ປົກຄອງ, ພ້ອມດ້ວຍນັກຮຽນ ແລະ ເດັກນ້ອຍພາຍໃນແຂວງເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຜູ້ເຂົ້າຮ່ວມກໍໄດ້ຮັບຊົມຮັບຟັງພາບວິດີໂອຄຳປາໄສຕໍ່ວັນສຳຄັນດັ່ງກ່າວຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈາກນັ້ນ ທ່ານນາງ ເກສອນ ແສງຍາວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ ກໍໃຫ້ກຽດຂຶ້ນເລົ່າປະຫວັດຄວາມເປັນມາຂອງວັນເດັກນ້ອຍສາກົນ ໃຫ້ກັບຜູ້ເຂົ້າຮ່ວມໄດ້ຮັບຊາບ ແລະ ຮັບຮູ້ເຖິງຄວາມສຳຄັນຂອງການປົກປ້ອງ, ການເບິ່ງແຍງດູແລ ແລະ ການພັດທະນາເດັກນ້ອຍ, ເຊິ່ງເປັນໜໍ່ແໜງອັນປະເສີດ ແລະ ເປັນອະນາຄົດຂອງຊາດ. ພ້ອມກັນນັ້ນກໍເພື່ອປຸກຈິດສຳນຶກໃຫ້ແກ່ສັງຄົມໃນການຮ່ວມມືກັນສ້າງສະພາບແວດລ້ອມທີ່ດີໃຫ້ແກ່ເດັກ. ພາຍໃນງານໄດ້ມີການຈັດກິດຈະກຳຫຼາກຫຼາຍສີສັນ ເປັນຕົ້ນແມ່ນຂະບວນການຢອດຢາວັກຊີນປ້ອງກັນພະຍາດໂປລິໂອ, ຢອດຢາວິຕາມິນເອ ແລະ ໃຫ້ຢາຂ້າແມ່ທ້ອງແກ່ເດັກນ້ອຍລຸ່ມອາຍຸ 5 ປີ. ພ້ອມດຽວກັນນັ້ນກໍຍັງມີການສະແດງສິລະປະວັນນະຄະດີອັນຈົບງາມ ແລະ ເບີກບານມ່ວນຊື່ນ ຈາກນ້ອງໆເດັກນ້ອຍອະນຸບານ. ໂອກາດດັ່ງກ່າວກໍໄດ້ມອບຂອງຂວັນ, ອຸປະກອນການຮຽນ ແລະ ຂະໜົມໃຫ້ກັບນ້ອງໆນັກຮຽນທີ່ໄດ້ມາເຂົ້າຮ່ວມພິທີ ແລະ ສະແດງຮັບໃຊ້ງານ, ພ້ອມທັງມີການຖາມຕອບຄວາມຮູ້ຮອບຕົວຂອງນ້ອງນັກຮຽນຕື່ມອີກ, ໂດຍໄດ້ຮັບທຶນສະໜັບສະໜູນອຸປະຖຳໃນການສະເຫຼີມສະຫຼອງຄັ້ງນີ້ຈາກບັນດາບໍລິສັດຫ້າງຮ້ານ ແລະ ສຳລັບຄອບຄົວການນຳແຂວງຫຼວງນ້ຳທາກໍໄດ້ສະໜັບສະໜູນຈຳນວນເງິນ 6 ລ້ານກີບຕື່ມອີກ. ພິທີສະເຫຼີມສະຫຼອງໄດ້ມີຜົນສຳເລັດຢ່າງຈົບງາມ ແລະ ເຕັມໄປດ້ວຍບັນຍາກາດອັນອົບອຸ່ນ.